ເບິ່ງວັດແສນນະ ຊ່ວງນີ້ເນາະ ວ່າເປັນແນວໃດເນາະ. ຊ່ວງຊິງຽບເຫງົາຫຼາຍ. ດຽວເຮົາຂີ່ລົດໄປເບິ່ງບັນຍາກາດບ້ານເມືອງຫຼວງພະບາງໄປນຳ. ແຕ່ກໍໃກ້ຊິຮອດລະ ຢູ່ທາງໜ້ານີ້ກໍແມ່ນລະ. ປົກກະຕິແຖວນີ້ເພິ່ນກໍເປີດ ແຕ່ວ່າຊ່ວງນີ້ປິດໝົດເລີຍ ກິດຈະການ. ແຖວນີ້ກໍຈະເປັນຮ້ານນວດ ຮ້ານຂາຍຢາ ສະປາຕ່າງໆ. ຂ້າງໜ້ານີ້ກໍເປັນບ້ານພັກ. ທາງຊ້າຍນີ້ກໍເປັນໂຮງແຮມສັນຕິສຸກເນາະ. ທາງໜ້ານີ້ກໍເປັນໂຮງແຮມສາມນາກາ ຊ້າຍ ແລະ ຂວາເລີຍ. ແລ້ວກະອັນນີ້ກະເປັນອອກຜັກຕົບ ງຽບເຫງົາຄືກັນ. ໃກ້ແລ້ວ ວັດແສນກະຢູ່ຊ້າຍມືນີ້ເນາະ. ຮອດແລ້ວເຈົ້າ. ຕອນຊ່ວງນີ້ກະຄືກັນ ໃນຊ່ວງທີ່ບໍ່ມີຄົນ ໃນຊ່ວງທີ່ບໍ່ມີຄົນຕ່າງປະເທດຫຼາຍ. ດຽວເຮົາເຂົ້າໄປເບິ່ງທາງໃນກັນເນາະວ່າເປັນແນວໃດ. ວັດແສນສ້າງຂຶ້ນເມື່ອປີ ຄ.ສ. 1718 ໃນສະໄໝການປົກຄອງຂອງເຈົ້າກິ່ງກິດສະຫຼາດເນາະ, ພາຍຫຼັງທີ່ອານາຈັກລ້ານຊ້າງແຍກອອກເປັນສອງອານາຈັກເອກະລາດ. ອັນນີ້ແມ່ນກຸຕິ ກຸຕິອ້າຍຈົວຈະໝ່ອມ ສ້າງເມື່ອປີ ພ.ສ. 2555. ອັນນີ້ເປັນຫໍກອງ. ວັດແສນເປັນວັດທີ່ງາມ ງາມຫຼາຍ ມີລວດລາຍ. ເຮົາກະຊິໄດ້ເບິ່ງແຕ່ທາງນອກນີ້ເນາະ ເພາະວ່າຈະບໍ່ສາມາດເຂົ້າໄປທາງໃນ ເພິ່ນບໍ່ເປີດ. ອັນນີ້ເບິ່ງແຕ່ທາງນອກກໍງາມແລ້ວ ມີລວດລາຍເປັນເອກະລັກຂອງວັດ ເບິ່ງແລ້ວງາມຕາ. ນນະ ເບິ່ງທາງຂ້າງງາມແທ້ງາມວ່າ. ປົກກະຕິນັກທ່ອງທ່ຽວກໍມາຫຼາຍ ມາວັດນີ້ນີ້ນະ ຄົນລາວກໍມາຄືກັນ. ຊິໃຫ້ຟັງສຽງກະດິ່ງ. ເບິ່ງອ້າຍຈົວກວດຂີ້ເຫຍື້ອ ອ້າຍຈົວນ້ອຍ ທຸກໆຕອນແລງເພິ່ນກໍຈະມາກວດແບບນີ້ແຫຼະ. ຄລິບໜ້າຊິພາໄປໃສ ຝາກຕິດຕາມແດ່ເດີ ກົດໄລກົດແຊ ຂອບໃຈຫຼາຍໆ.